ເຈົ້າຊື່ທ້າວຈຽງທອງເນາະ ຢູ່ບ້ານໂພນຄຳ ເມືອງນາຊາຍທອງເນາະ ໄດ້ເຫັນໂຄສະນາຂອງບໍລິສັດດີຄອນແທັກເນາະ ທີ່ວ່າກ່ຽວກັບສາຍຕາທຸກຢ່າງຫັ້ນນະ ກໍເລີຍໂທຫາເພິ່ນວ່າ ຢູ່ສູນບຳບັດ ສວນສະຫງ່າເນາະ ບໍລິສັດເພິ່ນກໍເລີຍນຳມາຊື້ລູກສາວ ແຕ່ກ່ອນເປັນຕາລໍເນາະ ຫຼືວ່າເປັນຕາສີຂາວຢູ່ໃນດວງຕາສີດຳເນາະ. ຫຼັງຈາກເຫັນເພິ່ນໂຄສະນາແລ້ວ ກໍເລີຍມາຊື້ ຊື້ໄປກິນສອງກັບເນາະ ສອງກັບ ກິນແລ້ວກໍເຫັນວ່າລູກນີ້ມີອາການສາຍຕານີ້ແຈ້ງຂຶ້ນ ແລ້ວກໍດີຂຶ້ນ. ກິນດີຄອນແທັກແລ້ວເຮັດໃຫ້ອາການສາຍຕານີ້ກະແຈ້ງຂຶ້ນເນາະລູກ ແມ່ນບໍ່? ຂໍຂອບໃຈ. ຕາລໍ ຕາລໍກໍຫາຍບໍ່? ຕາລໍກໍຫາຍໄປ ແຕ່ສ່ວນໜຶ່ງກໍຍັງເຫຼືອປະມານໜ້ອຍໜຶ່ງເນາະ ອັນສີດຳຢູ່ໃນສາຍຕາເບື້ອງຊ້າຍຂອງລູກສາວນີ້. ກໍຂໍຂອບໃຈທາງບໍລິສັດດີຄອນແທັກເພິ່ນເນາະ ນຳສິ່ງດີໆ ແລ້ວກໍກ່ຽວກັບສາຍຕານີ້ມາໃຫ້ປະຊາຊົນລາວ ແລ້ວກໍຂ້າພະເຈົ້າເຮັດດີໃຈຫຼາຍ ທີ່ວ່າເຫັນລູກສາວນີ້ອາການດີຂຶ້ນ. ຂໍຂອບໃຈທາງບໍລິສັດເພິ່ນຫຼາຍໆ.